ນັອກອີກແລ້ວນີ້ ນີ້ ແຈ້ງແຫວ່ງ ນີ້ ຄືວ່າຍົກລໍ້ຊິ ເອົາແລ້ວ ໂອ້ ບໍ່ໄດ້ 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 ອັນນີ້ບໍ່ລອດ ເອົາເລີຍ 200 ນີ້ກໍ 200 ໂລ 200 ເນາະ ໂອ້ ໂອ້ໂຫ ປາດໂທ້ ເນາະ ບັນທຸກໜັກຈົນຢາງແຕກເລີຍຕອນນີ້ນະ. ສະບາຍດີທຸກຄົນ ສະບາຍດີ. ຕອນນີ້ຄົມຢູ່ທີ່ຈຸດຊາຍແດນລາວຫວຽດນາມທຸກຄົນ 100 ປາຍທຸກຄົນເອີຍ. ນີ້ຂອງລາວ ເຂົາເຈົ້າໄປເປັນທີມໄດ໋ ເຂົາເຈົ້າໄປຂາຍແຄມນີ້ ໃຫ້ຫວຽດນີ້. ໂອ້ ນີ້ບໍ່ລອດແຫຼະ ບໍ່ລອດ ບໍ່ລອດ. ໄດ້ ໄດ້ບໍ່? ປ້າ ເອົາ ເອົາ ນີ້ ໂອ້ ໂຕ ອຶບ ເດ້ ໂອ້ ໂຕ ສຸດຍອດເລີຍ ນີ້ 100 ປາຍ 100 ປາຍທຸກຄົນເອີຍ. ນີ້ ເອົາ ເອົາ ໂອ້ໂຫ ອັນນີ້ໜ້າຈະໄດ້ 100 ປາຍພຸ້ນແຫຼະນີ້ນະ. ເຂົາເຈົ້າເອົາໄປຂາຍຢູ່ຫວຽດໄດ໋ ໄປຂາຍຫວຽດນາມທຸກຄົນເອີຍ. ນີ້ ປ້າໂທ້ ດຽວເຮົາຊິຂັບລົດ ແລະ ຕາມເຂົາເຈົ້ານະ ເຮົາຊິໄດ້ສຸກໄດ້ຊ່ວຍກັນເນາະ ໄປ. ທຸກຄົນເອີຍ ອັນນີ້ຄືວິຖີຊີວິດເຂດຊົນນະບົດເນາະ ກ່ອນຈະໄດ້ແຕ່ລະກີບ ແຕ່ລະບາດ ແຕ່ລະດົງ ບໍ່ແມ່ນງ່າຍນະ. ເດ້ ເດ້ ເຂົາເຈົ້າຊ່ວຍຍູ້ກັນແບບເທື່ອລະຄັນ ເທື່ອລະຄັນທຸກຄົນ ແຕ່ວ່າເຂົາເຈົ້າເປີດທາງໃຫ້ເຮົາໄປກ່ອນ ເບິ່ງ ປຶບ ປຶບ ໄປ. ສຸກ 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 ອຶບ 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 ຊ່ວຍກັນ ຊ່ວຍກັນ ອຶບ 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 ບໍ່ໄດ້ເດ້. ອຶບ ບໍ່ລອດ ບໍ່ລອດເລີຍ ໄປ ເຮີ້ຍ. ອ້າວ ໂອ້ ຊ່ວຍເຫຼືອກັນທຸກຄົນ ໃນເພື່ອນຮ່ວມທາງນຳກັນ ເຖິງແມ່ນວ່າເຮົາບໍ່ຮູ້ຈັກ ຄົນລະບ້ານ ຄົນລະທີ່ ຄົນລະບ່ອນ. ນີ້ ເປັນແຖວຢູ່ທຸກຄົນເອີຍ. ນີ້ ໄປແລ້ວ ໄປແລ້ວ ບໍ່ຊົງຊິລອດເດນີ້ທຸກຄົນເອີຍ ບໍ່ຊົງຊິລອດ. ລະວັງຍົກລໍ້ໄດ໋ ເຮົາຊິຢູ່ນີ້ ໄດ້ບໍ່? ລອດເສີຍເນາະຄັນນີ້ເນາະ. ເອົາ ຍັງແຕ່ຄັນເບົາໆເລີຍ ສອງຄັນນີ້ເບົາແຫຼະ ກາຍນັ້ນກໍຊິໜັກເບິດທຸກຄົນເອີຍ. ຮຶບ ຮຶບ ເຮົາຊິຖ້າລະຫວ່າງນີ້ ເຂົາເຈົ້າຊິຂຶ້ນ. ແຕ່ນີ້ໄປຫວຽດກໍບໍ່ໄກແລ້ວເດ້ ປະມານຫວ່າງ 2-3 ຫຼັກນີ້ກໍຊິເຖິງຫວຽດແລ້ວທຸກຄົນ. ດຽວຊິເບິ່ງຊົນນະບົດຫວຽດນາມ. ລອດ ໄມ່ລອດ ໄມ່ລອດ. ນະ ເບິ່ງລົດຈັກໃສ່ທາງເດີ ໂອ້ເນາະ ແຮງ ແຮງລົດຈັກເຂົາ. ນີ້ຄຸຍຄົນມັກເລາະ. ສະບາຍດີເດີ. ມື້ນີ້ໄປຂາຍມັນ ບໍ່ແມ່ນ ໄປຂາຍດອກແຄ ບໍ່ແມ່ນມັນຕົ້ນ. ສົງໄສວ່າໝໍນີ້ເຮັດສວນມັນຕົ້ນຫຼາຍ ຄິດຮອດສວນມັນຕົ້ນ ໄປຂາຍແຄມກໍວ່າໄປຂາຍມັນຕົ້ນ. ໂລ ເອົາ ເອົາ ຊ່ວຍກັນ ຊ່ວຍ ອຶບ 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 ໄປ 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 ສາມຄົນ ນີ້ ມັນຍັງອີກບ່ອນນີ້ຊິຂາດທຸກຄົນ ແຕ່ວ່າ ໂອ້ໂຫ ຂອງເຈົ້າອີກບໍ່? ບ່ອນນີ້ເຂົາເຈົ້າວ່າໄດ້ເດືອກ ແປວ່າໄດ້ ເຂົາເຈົ້າໃຊ້ເປັນພາສາຫວຽດນາມ. ນີ້ ຄືວ່າເຂດນີ້ກໍໄຄແດ່ເນາະ. ເອົາ ນີ້ ໂອ້ຍ ໄປ ນຳຫຼັງນີ້ຍັງຄົນ ຍັງຫຼາຍຄັນເນາະ ນຳຫຼັງເນາະ. ໄປໄດ້ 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 ເອົາ ບໍ່ໄດ້ວ່າ ອຶບ ໂອ້ໂທ້ ວູ້ ໄດ້ບໍ່ ໄດ້ບໍ່? ໂອ້ ມັນແຮງທຸກຄົນ. ໂອ້ ສອງຄົນ ເມື່ອຍທຸກຄົນເອີຍ. ໄດ້ບໍ່? ໂອ້ ໂອ້ ທຸກຄົນເອີຍ ລົດຂອງນ້ອງຄຸຍປະມານ 150 ໂລເນາະ ແຕ່ເບິ່ງເສັ້ນທາງນີ້ 150 ວ່າຊັ້ນ. ນີ້ ປ້າ ອັນນີ້ຄືເຂົາເຈົ້າໄປກໍບໍ່ແມ່ນວ່າທີມດຽວກັນ ແຕ່ວ່າໃນຂະນະທີ່ຮ່ວມທາງເນາະ ໄປເສັ້ນທາງດຽວກັນ ກໍຊ່ວຍກັນຊຸກ ຊ່ວຍກັນຍູ້ ຄືຄົມຈັ່ງຊີ້ແຫຼະ. ນີ້ ນີ້ ເບິ່ງເສັ້ນທາງນີ້ ປາດໂທ້ ໂອ້ຍ ເມື່ອຍຫຼາຍທຸກຄົນ. ນີ້ ອັນນັ້ນຄືປະເທດຫວຽດລະໄດ໋ນີ້ນະ. ນີ້ປະເທດຫວຽດແຫຼະ. ຍັງອີກສອງສາມຫຼັງຢູ່ນີ້ກໍຈະເປັນ ຍັງລາວເຮົາ ແຕ່ວ່າກາຍຫັ້ນແມ່ນຫວຽດນາມແຫຼະ. ໂອ້ ນີ້ກໍຍັງບໍ່ລອດເນາະ. 150 ໂລ ເນາະ. ໂອ້ ນ້ຳໜັກ 150. ໂອ້ 150 ໂລ. ໂອ້ ບໍ່ທຳມະດາແຫຼະ ນີ້. ອໍ ເອົາ ໂອ້ຍ ລຽບຮ້ອຍແລ້ວ ລຽບຮ້ອຍແລ້ວ. ວ້າ ອັນຕະລາຍ. ເອົາໄປຈອດ Mày bộ hai tạ, thịt thì nó hai tạ. Mà 2 tạ bạn đo. Có ốp lô. Đo 25 cân. Ngã 30 cân, bơ, 25 cân nghĩa là rõ. Cơ thể. ສີ່ຄົນຫ້າຄົນ ໂອ້ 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 ປະມານ 200 ໂລເດ້ ທັງໝົດບັນທຸກໃນລົດຄັນນີ້. ປາໂທ້ ບໍ່ລອດ. ເອົາເລີຍ 200 ນີ້ກໍ 200 ໂລ 200 ເນາະ. ໂອ້ ໂອ້ໂຫ ຂະໜາດຜູ້ທີ່ຂັບທຳມະດາກໍເສັ້ນທາງນີ້ກໍຍັງຢາກຍອມໄດ໋ ແຕ່ວ່າອັນນີ້ເບິ່ງນີ້ທຸກຄົນ. ນັອກອີກແລ້ວນີ້ ນີ້ ແຈ້ງແຫວ່ງ ນີ້ ຄືວ່າຍົກລໍ້ຊິ ເອົາແລ້ວ. ໂອ້ ບໍ່ໄດ້ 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 ອັນນີ້ ຊ່ວຍຕົວນີ້ກ່ອນ. ນີ້ ລຽບຮ້ອຍ ຈັ່ງແຫວ່ງຕອນນີ້ທຸກຄົນ. ລົດຈັກຂອງຄຸຍຄົນລັອກແລັກ ປາດໂທ້ ເນາະ ບັນທຸກໜັກຈົນຢາງແຕກເລີຍຕອນນີ້ນະ. ເພິ່ນຊິເອົາອອກແລ້ວ ບາດນີ້ເພິ່ນມີວິທີແກ້ໄຂກໍຄືທາງດຽວໄດ້ ໃຫ້ໝູ່ເພິ່ນໄປຂາຍ. ຫຼັງຈາກໝູ່ເພິ່ນໄປຂາຍແລ້ວກະກັບມາເອົາແຄມຂອງລາວໄປຂາຍນະ ເພາະວ່າຊ່ວຍກັນເນາະ. ເອົາ ບັດນີ້ກໍຊິໄດ້ເອົາແຄມເພິ່ນລົງກ່ອນ ໃຫ້ໝູ່ເພິ່ນໄປຂາຍ ແລ້ວບັດແລ້ວໝູ່ເພິ່ນກໍມາຮັບເອົາແຄມເພິ່ນ ແລ້ວກໍເພິ່ນກໍຊິໄປແປງຢູ່ຫວຽດເລີຍ. ອັນນີ້ຂ້າມໄປຫັ້ນໜ້ອຍໜຶ່ງ ວິດ ຂ້າມອັນນະ ເຮືອນຫຼັງນີ້ເນາະ ປະມານຫຼັກໜຶ່ງນີ້ນະ ບໍ່ຮອດຫຼັກເລີຍທຸກຄົນ ຫວຽດແຫຼະ. ຕອນນີ້ກໍລາວເຮົາຢູ່ ໂອ້ ມີແຕ່ທາງດຽວນີ້ແຫຼະແກ້ໄຂໄດ້ຕອນນີ້ນະ. ປາດໂທ້ ອັນນີ້ປະມານ 100 ປາຍ 100 ປາຍເບິດອັນນີ້ ແຕ່ວ່າເພິ່ນນີ້ບໍ່ຕ່ຳກວ່າ 200 ເນາະ ຕົວນີ້. ແລ້ວກໍມີຫີນອີກ ຫີນນີ້ປະມານ ທັງຫີນທັງຊາຍປະມານ 40 ໂລ ຫຼືເຂົ້າ 50 ຫ້ວຍ ກະ 200 ປາຍພຸ້ນແຫຼະນີ້ນະ. ປາຕິໂຕ ທຳອິດຄິດວ່າ 200 ແຕ່ເບິ່ງໄປເບິ່ງມາກາຍແລ້ວ. ຕອນນີ້ເຮົາເຂົ້າປະເທດຫວຽດນາມແລ້ວເດີ. ນີ້ຄືຊົນນະບົດທີ່ເຂົ້າຫວຽດນາມທຸກຄົນ. ອໍ ເສັ້ນທາງນີ້ຊົນນະບົດເຂົາເຈົ້າງາມໄດ໋ ແຕ່ວ່າມັນມີບ່ອນດ່ານຄ້າຍທະຫານທາງຫຼັງ. ຈ່າຍເງິນເປັນທີ່ລຽບຮ້ອຍເຂົ້າປະເທດເພິ່ນ ຄືເຮົາຕ້ອງໄດ້ຈ່າຍເງິນອັນນັ້ນ ຄ່າແຄມຫັ້ນນະ. ມັນກໍແຕກຕ່າງເນາະ ເສັ້ນທາງອັນນະ ເຂົ້າຫວຽດນາມກັບຢູ່ລາວເຮົາ. ອັນນີ້ຈະເປັນຄອນກຣີດເບິດເນາະ. ໂອ້ໂຫ ສຸດຍອດເລີຍປະເທດເພິ່ນນະ. ໂອເຄ ຄືປະເທດຫວຽດນາມທຸກຄົນ. ທາງເຂົ້າໄຮ່ເດ້ນີ້ນະ. ໄປ ເຮົາປິດກ່ອນ ຄືວ່າເຂົ້າໄປໃນເລີຍ ປິດກ່ອນເດີ. ເອົາລະທຸກຄົນ ເມື່ອກີ້ນີ້ເຮົາໄປຂໍອະນຸຍາດນຳຊາວບ້ານເພິ່ນໄດ໋. ໂອ້ ຍັງເຫັນເຂົາເຈົ້າໃສ່ລົດໄຖ ມາຮອດຫວຽດນາມເພິ່ນຍັງເຫັນເວີຍ ເທິງ. ຊາວຫວຽດນາມນີ້ເຂົາເຈົ້າມີນາຫຼາຍເດ້. ໂອ້ ເນາະ ເຮົາໄປຂໍແລ້ວ ໄປຂໍຖ່າຍວິດີໂອເຂດຊົນນະບົດ ເຂດບ້ານເພິ່ນເນາະ ເພິ່ນບໍ່ໃຫ້ຖ່າຍ. ເຮົາກໍບໍ່ເປັນຫຍັງ ແຕ່ວ່າເລາະຕາມທາງ ເຮົາຂີ່ລົດໄປຈັ່ງຊີ້ເລີຍໄດ້ ເພິ່ນວ່າ ແຕ່ວ່າຫ້າມເຂົ້າໄປໃນໝູ່ບ້ານເຂົາເຈົ້າພຸ້ນນະ. ເອົາ ບໍ່ເປັນຫຍັງເນາະ ບໍ່ໃຫ້ໄປກໍບໍ່ໄປ. ມາຮັບຊົມວິຖີຊີວິດເຂດ ສປປ ລາວ ກໍຕາມປົກກະຕິຢູ່. ແຕ່ວ່າບາງໝູ່ບ້ານເຮົາເຄີຍຖ່າຍໃຫ້ທຸກຄົນໄດ້ຮັບໄດ້ຊົມນີ້ ເພິ່ນໃຫ້ຖ່າຍເນາະນະ ແຕ່ວ່າບາງໝູ່ບ້ານນີ້ເພິ່ນບໍ່ໃຫ້ຖ່າຍເລີຍ. ແຕ່ຈິງເຂດນີ້ຈະເປັນຊົນເຜົ່າກະໂດເດ້ເນາະ ກະເຮືອນຊານບ້ານແປ້ນບາງຫຼັງຄາເນາະ ກະພັດທະນາເຕີບໄດ໋ ແຕ່ບາງຫຼັງຄາກະຍັງແບບດັ້ງເດີມ ຢ່າຄ້າຍຄືລາວເລີຍ. ມັນກະຂຶ້ນຄືກັນຫັ້ນແຫຼະທຸກຄົນ ຢູ່ປະເທດລາວ ຜູ້ທີ່ມີກະມີ ຜູ້ທີ່ທຸກຈົນກະມີນະ. ຍັງມີເຍອະຢູ່ເນາະ. ເຮົາຕ້ອງລະຫວາດລະແວງ ເຮົາຖ່າຍຢູ່ແບບນີ້ ເພິ່ນໃຫ້ຖ່າຍຢູ່ເດ້ ຢ້ານວ່າຕຳຫຼວດຕາມມາ ຕຳຫຼວດຫວຽດນາມ. ແຕ່ວ່າເຮົາກໍເວົ້າໄດ້ຢູ່ພາສາຫວຽດເນາະ. ຕອນນີ້ເຮົາກຳລັງຊອກຫາອາຫານ ບ່ອນທີ່ເຮົາສາມາດຈະປັ້ນເຂົ້າປັ້ນນ້ຳໄດ້ ກຳລັງຊອກຫາຢູ່ເດ້. ກໍມາຫວຽດນີ້ກໍຢາກກິນເຂົ້າແດ່. ໂອ້ ອັນນີ້ຄືຊົນນະບົດເດ້ ຖືວ່າສ່ຳນີ້ກໍຊົນນະບົດຫວຽດນາມແລ້ວເດ້. ຂາຍດອກໄມ້. ເຮືອນຊານບ້ານແປ້ນເພິ່ນຍັງຄືເກົ່າ ຄືເກົ່າ ຄືຢູ່ປະເທດລາວ. ຕອນນີ້ເຮົາມາຮອດຮ້ານເນາະ ເປັນຮ້ານຂອງຄົນຫວຽດນາມ. ຮ້ານອື່ນນີ້ ຊ່ວງນີ້ເຮົາເຂົ້າບໍ່ໄດ້ ເພາະວ່າເຂົາເຈົ້າເຮັດຮີດ ແກ້ຮີດນະ ຈະເປັນຮີດຂອງປະເພນີຂອງຫວຽດ. ແລະວ່າບ້ານອື່ນນີ້ເຮົາເຂົ້າໄປຖ່າຍວິດີໂອບໍ່ໄດ້ ເຂົາເຈົ້າບໍ່ໃຫ້ຖ່າຍນະ. ຈະເປັນ ບໍ່ຮູ້ຄືກັນນະ ເຮົາກໍບໍ່ຢາກຖ່າຍເດ້ນະ ເຮົາຢ້ານຕຳຫຼວດຊິມາເວົ້າ. ແຕ່ວ່າຮ້ານອ້າຍເພິ່ນນີ້ ລາວເປັນຕຳຫຼວດເດ້. ຕອນນີ້ເຮົາກຳລັງສັ່ງອາຫານແບບແຊບໆ ອາຫານຫວຽດນາມເນາະ ເຂົາເອີ້ນວ່າຊິເປັນບູນ ຖ້າເປັນພາສາຫວຽດ. ຖ້າເປັນພາສາລາວເຮົາກໍຊິເປັນເຝີນີ້ນະ ປະມານນີ້ແຫຼະ. ມາເດີ ກິນເຝີເດີທຸກຄົນເດີເນາະ. ໂອ້ໂຫ ແຊບໆ ເມນູຫວຽດນາມເຮັດນີ້. ໂອ້ໂຫ ມີເນື້ອຫຼາຍຢູ່ໄດ໋ນີ້ ແຊບຢູ່ໄດ໋ເນາະ. ກໍຊິມີເລືອດຢູ່ ແຕ່ວ່າປະມານນີ້ແຫຼະ. ບາງເຮືອນນີ້ເຮົາເຂົ້າໄດ້ ບາງເຮືອນເຮົາບໍ່ໄດ້. ອັນນີ້ຄືປະເທດຫວຽດເນາະ. ກຳລັງ ທຸກຄົນ ເຮົາຊິກິນເຂົ້າກິນນ້ຳກ່ອນ. ຫຼັງຈາກເຮົາກິນເຂົ້າກິນນ້ຳ ເຕີມພະລັງແລ້ວຊິເດີນຕໍ່ນະ. ຕອນນີ້ເຮົາຢູ່ຫວຽດນາມ ປະມານນີ້. ແຊບທຸກຄົນເອີຍ ແຊບ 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 ແຊບຫຼາຍ. ເຮັດເຮົາລະເບີດ ແທບຈະບໍ່ໄດ້ປຸງອີ່ຫຍັງໄດ໋ທຸກຄົນ. ນີ້ ເຮົາບໍ່ປຸງອີ່ຫຍັງເລີຍ ແຊບ. ສຸດຍອດທຸກຄົນ. ໂອເຄ ເຮົາຊິກິນເຂົ້າກິນນ້ຳກ່ອນ. ອັນນີ້ຈະເປັນຄົນບ້ານດຽວກັນ ບ້ານໃກ້ໆກັນ ຈະເປັນໝູ່ຄູ່. ອ້າຍນ້ອງກັນເດ້ ບໍ່ເປັນຫຍັງ ເຮົາຮູ້ຈັກກັນໝົດນີ້ ເຂົາເຈົ້າມາກິນອາຫານຢູ່ນີ້. ໂອເຄ.